ຄວັນຫ່ຽວເບິດລະ. ເຊັງເດ້ ຢາກກິນອະງຸ່ນສົດໆ ເຮັດຈັ່ງໃດດີວະ? ຕາສະອອນຂະໜາດ. ຫວານແຊບໆເລີຍ. ນ້ຳກ້ອມມັນເປັນແຮງຫຼາຍ ພວກເຈົ້າເປັນຕາສະອອນແທ້ວະ. ຊີມລົດເຮົາເປັນຈັ່ງໃດ? ເລີ່ມໃໝ່ອີກຄັ້ງ. ເປັນພຸດດິ້ງ ແຕ່ຊິອອກສີສົ້ມໆ ຈະໄປຕາມຮ້ານຂາຍ ແຕ່ເຮົາເຮັດ ຕາສະອອນບໍ່? ຕາສະອອນນີ້ກ່ອນນະ ບ້ານຂ້ອຍບໍ່ໄດ້ມີແບບຊີ້ນະ. ຫົວໃຈກໍບໍ່ເປ່ງໆ. ກັບມາແລ້ວ ລາວຢູ່ພີ້ແຫຼະ ຊອກຫາເກັບ. ດຽວເກັບອັນນີ້ແລ້ວ ດຽວມື້ໜ້າຊິພາໄປເກັບເບ້ຍນັ້ນ. ແຊບ. ຕົວນີ້ມັນເປັນໂງນເດ້ ເຫັນບໍ່? ຕົວນີ້ຫວາ? ຕົວນີ້ກໍເປັນໂງນ ຕົວນັ້ນກໍເປັນໂງນ. ມັນສຸກແລ້ວນີ້ ເອົາມ້ຽນກັນແລ້ວກໍເລີ່ມຫ່ຽວແລ້ວ. ໄດ້ຜົມໃຫຍ່ ໄດ້ຊື້ດິນ ໄດ້ຕົ້ນວາຍເຂົ້າຂອງແຖມ. ແຕ່ວ່າມັນໜ່ວຍໃຫຍ່ຫຼາຍ ອັນມັນຈຸ້ມກັນຫຼາຍແລ້ວ ເຂົາເຈົ້າບໍ່ໄດ້ເລັມອອກເປັນໜ່ວຍ ເຂົາເຈົ້າເອົາຢູ່ໃນຟາມ ຢູ່ໃນສວນ ມັນກໍເລີຍໜ່ວຍນ້ອຍໆ. ປົກກະຕິນີ້ເຂົາເຈົ້າເລັມອອກໃຫ້ມັນຫ່າງໆ. ອັນນີ້ມັນເຂົາປູກທຳມະຊາດ ຕັດຜູ້ດຽວເລີຍທຸກຄົນ.